ຈົ່ງຄິດໄລ່. ຂໍ້ທີໜຶ່ງ ສີ່ ຮາກຂັ້ນສອງຂອງສາມ ລົບ ສອງ ຮາກຂັ້ນສອງຂອງສາມ ບວກ ຫ້າ ຮາກຂັ້ນສອງຂອງສາມ. ກ່ອນອື່ນເຮົາເຫັນວ່າມີຮາກຂັ້ນສອງຂອງສາມຄືກັນ, ເຮົາຂຽນຄືນ. ແລ້ວເຮົາເອົາໂຕທາງໜ້າມາຄຳນວນ ຄື ສີ່ ລົບ ສອງ ບວກ ຫ້າ ເທົ່າ ເຈັດ. ເຫັນວ່າໄດ້ຄຳຕອບແລ້ວ. ດັ່ງນັ້ນ ຜົນຂອງການຄິດໄລ່ຂໍ້ນີ້ແມ່ນ ເຈັດ ຮາກຂັ້ນສອງຂອງສາມ. ຂໍ້ທີສອງ ເຈັດ ຮາກຂັ້ນສອງຂອງສອງ ລົບ ເກົ້າ ຮາກຂັ້ນສອງຂອງສອງ ບວກ ສອງ ຮາກຂັ້ນສອງຂອງສອງ. ກ່ອນອື່ນເຮົາເຫັນວ່າມີຮາກຂັ້ນສອງຂອງສອງຄືກັນ, ເຮົາຂຽນຄືນ. ແລ້ວເຮົານຳເອົາໂຕທາງໜ້າມາຄຳນວນ ຄື ເຈັດ ລົບ ເກົ້າ ບວກ ສອງ ເທົ່າ ສູນ. ສູນ ຄູນ ຮາກຂັ້ນສອງຂອງສອງ ເທົ່າ ສູນ. ເຫັນວ່າໄດ້ຄຳຕອບແລ້ວ. ດັ່ງນັ້ນ ຜົນຂອງການຄິດໄລ່ຂໍ້ນີ້ແມ່ນ ສູນ. ຂໍ້ທີສາມ ຮາກຂັ້ນສອງຂອງແປດ ບວກ ຮາກຂັ້ນສອງຂອງ32. ເຮົາສັງເກດເຫັນວ່າເປັນຮາກຂັ້ນສອງ. ສະນັ້ນ ເຮົາສັງເກດຜົນຄູນສອງຕົວເລກເພື່ອຜັນປ່ຽນ ຄື ເຮົາສັງເກດແປດ ເຫັນວ່າສາມາດຜັນປ່ຽນເປັນ ສອງ ຄູນ ສີ່ ໂດຍ ສີ່ ເທົ່າ ສອງ ຄູນ ສອງ ຫຼື ເທົ່າກັບ ສອງກຳລັງສອງ. ເຮົາສັງເກດ32 ເຫັນວ່າສາມາດຜັນປ່ຽນເປັນ ສອງ ຄູນ 16 ໂດຍ 16 ເທົ່າ ສີ່ ຄູນ ສີ່ ຫຼື ເທົ່າກັບ ສີ່ກຳລັງສອງ. ຕໍ່ມາເຮົາຜັນປ່ຽນໂຕນີ້ເປັນຮາກຂັ້ນສອງຂອງສອງ ຄູນຮາກຂັ້ນສອງຂອງສອງກຳລັງສອງ ໂດຍອີງຕາມຄຸນລັກສະນະຮາກຂັ້ນ n ນີ້. ເຮົາຜັນປ່ຽນໂຕນີ້ເປັນຮາກຂັ້ນສອງຂອງສອງ ຄູນຮາກຂັ້ນສອງຂອງສີ່ກຳລັງສອງ ໂດຍອີງຕາມຄຸນລັກສະນະຮາກຂັ້ນ n ນີ້. ຮາກຂັ້ນສອງຂອງສອງກຳລັງສອງ ເຮົາຖອນຮາກໄດ້ ສອງ ໂດຍອີງຕາມຄຸນລັກສະນະຮາກຂັ້ນ n ນີ້. ຮາກຂັ້ນສອງຂອງສີ່ກຳລັງສອງ ເຮົາຖອນຮາກໄດ້ ສີ່ ໂດຍອີງຕາມຄຸນລັກສະນະຮາກຂັ້ນ n ນີ້. ສອງ ຄູນຮາກຂັ້ນສອງຂອງສອງ ເທົ່າ ສອງ ຮາກຂັ້ນສອງຂອງສອງ. ສີ່ ຄູນ ບວກ ຮາກຂັ້ນສອງຂອງສອງ ເທົ່າ ບວກ ສີ່ ຮາກຂັ້ນສອງຂອງສອງ. ເຮົາເຫັນວ່າມີຮາກຂັ້ນສອງຂອງສອງຄືກັນ, ເຮົາຂຽນຄືນ. ແລ້ວເຮົານຳເອົາໂຕທາງໜ້າມາຄຳນວນ ຄື ສອງ ບວກ ສີ່ ເທົ່າ ຫົກ. ເຫັນວ່າໄດ້ຄຳຕອບແລ້ວ. ດັ່ງນັ້ນ ຜົນຂອງການຄິດໄລ່ຂໍ້ນີ້ແມ່ນ ຫົກ ຮາກຂັ້ນສອງຂອງສອງ. ຖ້າຄິດວ່າວິດີໂອນີ້ເປັນປະໂຫຍດ, ກະລຸນາກົດໄລ້, ກົດແຊ ແລະ ກົດຕິດຕາມ.